ອ້າວ ພໍ່ໃຫຍ່ ເອີຍ ເປັນໃດຈຶ່ງມາຫົດຜັກຢູ່ພີ້? ມາຫົດຜັກຫົດຫຍ້ານີ້ແຫຼະ ຊ່ອຍ ແບບວ່າຢູ່ຜູ້ດຽວແລ້ວມັນງຽບມັນເຫງົາ. ໂອ້ ຟັງເວົ້ານີ້ຄົນເຄີຍເຮັດເນາະ. ຄົນເຄີຍ ຢູ່ບໍ່ໄດ້ເນາະ. ເຄີຍປູກເຄີຍຝັງ. ຕົ້ນບັກຫຸ່ງກໍຕິດດອກແລ້ວພີ່ນ້ອງ ໃກ້ຈະໄດ້ກິນລູກແລ້ວເນາະ. ເຈົ້າ. ພຸ້ນ ຕູ້ມີມາຊວນບ່າວນ້ອມ ກໍເພິ່ນມາຫົດຜັກຫົດຫຍ້າ. ເຈົ້າ. ເພິ່ນບໍ່ໄດ້ຢູ່ຊື່ໆເດ້ ຕູ້ມີນະ ເປັນຄົນທີ່ດຸໝັ່ນ ເບິ່ງນີ້ ບໍ່ໃຫ້ຫົດກໍຢາກຫົດ ບໍ່ວ່າຂ້ອຍຊິຫົດ ເພິ່ນວ່າ ເລີຍໃຫ້ເພິ່ນຫົດພີ່ນ້ອງ. ເຈົ້າ ໃສ່ຢາງບໍ່ຍາກພີ່ນ້ອງ ເພິ່ນວ່າ ແມ່ນ ເພິ່ນວ່າສະບາຍ ເພິ່ນວ່າເນາະ. ຢູ່ຜູ້ດຽວແລ້ວມັນເປັນໄຂ້ເປັນໜາວໄປ. ບໍ່ ຄົນເຄີຍເຮັດຢູ່ຊື່ໆ ແລ້ວມັນຢາກເປັນໄຂ້ເປັນໜາວຕິ. ເຈົ້າ ເຈົ້າ. ແມ່ນ ແມ່ນເນາະ. ຄັນວ່າເຮົາຢູ່ຂອງເກົ່າເຮົານອນ ໂດຍ ໂດຍ ວັນຊັນຄາຢູ່ນີ້ບໍ່ ອັນນີ້ຈະໄດ້ກິນໄດ້ຍາມແລງນີ້ ຈັກໜ້ອຍຕິດລູກເດ້ເນາະ. ຄັນເຮົາຫົດນ້ຳມັນຍາມແລງມັນຈະຕິດລູກເລີຍນີ້. ໂອ້ ເຈົ້າ ເພິ່ນດຸໝັ່ນພີ່ນ້ອງເອີຍ ຕູ້ມີ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຕູ້ມີມານອນນຳ. ໂອ້ໂຫ ພີ່ນ້ອງ ແຕ່ແລງວານນີ້ພີ່ນ້ອງ ເພິ່ນວ່າຢູ່ຜູ້ດຽວບໍ່ມ່ວນພີ່ນ້ອງ ກັບໄປນອນບ້ານເອງຄືນໜຶ່ງ ມານອນນຳບ່າວນ້ອມຄືນໜຶ່ງ ກັບມານອນບ້ານເອງຄືນໜຶ່ງ. ໂອ້ໂຫ ທ່ຽວໄປທ່ຽວມາພີ່ນ້ອງ ບ່າວຕູ້ມີເພິ່ນວ່າ ໂອ້ໂຫ ຢູ່ຜູ້ດຽວກໍບໍ່ມ່ວນ ເພິ່ນວ່າ ມາຫາບ່າວນ້ອມແລ້ວກໍ ໂອ້ ມ່ວນ ເພິ່ນວ່າ ສຸດຍອດພີ່ນ້ອງ. ມາກິນເຂົ້າກິນນ້ຳ ເມື່ອວານນີ້ກໍຕົ້ມປາພີ່ນ້ອງ. ໂອ້ໂຫ ໄດ້ກົບໄດ້ຂຽດສູ່ຕູ້ມີກິນພີ່ນ້ອງ. ເພິ່ນວ່າຢູ່ບ້ານຈັກຊິກິນອີ່ຫຍັງ ເພິ່ນວ່າບໍ່ຮູ້ຈັກແນວຊິຫາກິນ ເພິ່ນເລີຍວ່າມາຫາບ່າວນ້ອມພີ່ນ້ອງ ມີນ້ອງປູນ້ອງປາພີ່ນ້ອງ. ນີ້ຕອນນີ້ເພິ່ນກໍຫົດຜັກ ບໍ່ໃຫ້ຫົດເພິ່ນກໍຢາກຫົດພີ່ນ້ອງ. ຕູ້ມີເປັນຄົນທີ່ຂະຫຍັນ ຢູ່ບໍ່ໄດ້ພີ່ນ້ອງ ຫົດຜັກຫົດຫຍ້າພີ່ນ້ອງ ກໍໃຫ້ເພິ່ນຫົດພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນຄືເກົ່າຄືເດີມ ເພື່ອບໍ່ພາດໃນການຖ່າຍຄລິບ ຫຼືອັບເດດໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າ ຕູ້ມີກຳລັງຫົດຜັກ ເປີດສາຍຢາງໃຫ້ເພິ່ນຫົດພີ່ນ້ອງ. ແຕ່ວ່າຕິດສະປຣິງເກີແລ້ວ ແຕ່ບໍ່ໄດ້ໃສ່ສະປຣິງເກີ ເພາະວ່າຜັກຍັງບໍ່ທັນແຕກ ເພາະວ່າຕ້ອງໃຊ້ມືຫົດກ່ອນພີ່ນ້ອງ ໃຊ້ບົວພີ່ນ້ອງ. ຕູ້ມີກຳລັງໃຫ້ຫົດຢູ່ພີ່ນ້ອງ ເພາະວ່າບໍ່ຫົດເພິ່ນກໍຢາກຫົດ ແລ້ວວ່າໃຫ້ເພິ່ນຫົດພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ ເພິ່ນກຳລັງຫົດຜັກຢູ່ພີ່ນ້ອງ. ໄປເລີຍ. ສະບາຍດີ ສະບາຍດີກ່ອນ. ສະບາຍດີ. ຊິເຮັດຫຍັງນີ້? ຊິຫົດຜັກບໍ່? ວ່າຊິປູກຜັກ ວ່າຊິຫົດຜັກ ວ່າຊິ ເບິ່ງ ເປີດດູຜັກເຈົ້າ ເປີດດູ ເປີດດູ ເປີດດູ. ບໍ່ໄດ້ຫົດແຕ່ວານນີ້ເນາະ. ອ້າວ ໝວກຫາ ເກັບດີໝວກຫາ. ບໍ່ໄດ້ຫົດວານນີ້. ຕູ້ມີມານອນນຳບ່າວນ້ອມ ເພິ່ນວ່າຊິຫົດຜັກຊ່ອຍ ເພິ່ນວ່າ ເພິ່ນຊິຫົດຜັກມື້ນີ້. ໂອ້ ໄປຕັ້ງໄວ້ທາງພຸ້ນ ດຶງອອກເລີຍ. ໂອ້ໂຫ ກຳລັງແຕກຜັກກາດພີ່ນ້ອງ ກຳລັງແຕກເດີພີ່ນ້ອງເດີ. ກຳລັງແຕກພີ່ນ້ອງ. ຜັກກາດ ຜັກຊີ ມີຫຼາຍຢ່າງ. ກຳລັງແຕກພີ່ນ້ອງ. ອັນນີ້ຜັກຫອມປ້ອມ. ຕົວນີ້ຜັກຫອມປ້ອມ ຍັງບໍ່ແຕກ ຜັກຫອມປ້ອມນີ້ ຍັງບໍ່ເຫັນ. ຊ້າເນາະມື້ນີ້ເນາະ. ຍັງບໍ່ເຫັນ. ອໍ ຍັງບໍ່ເຫັນແຕກເລີຍ ຜັກກາດແຕກກ່ອນແລ້ວ. ຕົວນີ້ແຕກແລ້ວ ຕົວນີ້ມັນແຕກ ແຕກແລ້ວຕົວນັ້ນນະ. ດຽວໄປເປີດນ້ຳກ່ອນເດີ. ດຽວໄປເປີດນ້ຳກ່ອນ ພຸ້ນແຫຼະ ນ້ຳຢູ່ພຸ້ນ. ນີ້ກໍຄືນ້ຳສ້າງບ່າວນ້ອມເດີພີ່ນ້ອງເດີ ຈ້າງເຂົາເຈາະໃຫ້ພີ່ນ້ອງ. ໂອ້ໂຫ ພີ່ນ້ອງ ຕົກໄປ 13,000 ພີ່ນ້ອງ. ນ້ຳສ້າງນີ້ເລິກ 13 ແມັດ ແມັດລະ 1000 ພີ່ນ້ອງ. ນີ້ເຮົາກໍມາຕິດແທ່ງນ້ຳຢູ່ພີ້ພີ່ນ້ອງ. ຕິດນ້ຳ ໂອ້ ແທ່ງນ້ຳນີ້ກໍຕິດໄກພີ່ນ້ອງ ເພາະວ່າເຮົາຕິດຜິດຕົວນີ້ ເພາະວ່າຕັ້ງແທ່ງນ້ຳກ່ອນ ຈະໄດ້ຂຸດນ້ຳສ້າງນຳທີຫຼັງນະພີ່ນ້ອງເດີ. ນີ້ແທ່ງນ້ຳ 1000 ລິດພີ່ນ້ອງ ເພື່ອໄວ້ຫົດຕົ້ນໄມ້ ແຕ່ບໍ່ໄດ້ຫົດໜໍ່ໄມ້ເດີພີ່ນ້ອງ ເພາະວ່າໜໍ່ໄມ້ຫຼາຍ ມັນຫົດແບບວ່າມັນບໍ່ຄຸ້ມພີ່ນ້ອງ ນ້ຳບໍ່ຫຼາຍພີ່ນ້ອງ. ນີ້ທີ່ເປີດພີ່ນ້ອງ ປ່ອຍນ້ຳໃຫ້ຕູ້ມີຫົດຜັກພີ່ນ້ອງ ເພາະວ່າເຮົາຈະຕໍ່ສາຍໄປພຸ້ນ ຕໍ່ໃສ່ຕົ້ນມະນາວ ຫຼືວ່າຫົດຜັກໄປນຳພີ່ນ້ອງ. ຍັງໄລ່ລົມ ເພາະວ່າສາຍມັນຍາວເດ້ ເດ້ ມັນມາແລ້ວ. ນີ້ກໍຕູ້ມີເພິ່ນມາຫົດຜັກພີ່ນ້ອງ. ຫົດຜັກ ຫົດຜັກ. ໃສ່ບົວເນາະ. ເຈົ້າ ເຈົ້າ ເພາະວ່າສະປຣິງເກີກໍຕິດລຽບຮ້ອຍແລ້ວ ແຕ່ວ່າມັນຍັງບໍ່ໂປ່ງທາງນັ້ນ ເລີຍວ່າບໍ່ໄດ້ເປີດສະປຣິງເກີພີ່ນ້ອງ. ເພາະວ່າຊິລໍຜັກໂຕນີ້ມາໄປຂະຫຍາຍເນາະ. ຢ້ານມັນປຽກໂຕນັ້ນ ຍັງບໍ່ທັນໄດ້ວ່າ ກໍເລີຍວ່າໃສ່ຫົວບົວກ່ອນ ເພິ່ນໃສ່ຕິດສາຍ ເຮັດລໍໄວ້ອັນ ອັນນັ້ນ ບົງຜັກ ທາງພຸ້ນ ເພາະຈະຂະຫຍາຍສວນອອກໄປພຸ້ນເນາະພີ່ນ້ອງ ເພາະວ່າຍັງບໍ່ແລ້ວ ເພາະວ່າລໍມະເລັດຜັກມັນແຕກເນາະ. ຜັກແຕກແລ້ວເຮົາກໍຈະຂະຫຍາຍໄປພຸ້ນພີ່ນ້ອງ. ເຈົ້າ. ອັນນີ້ຍັງບໍ່ແຕກເນາະ. ຍັງ ຍັງ. ຜັກຫອມປ້ອມນີ້ຊ້າຂະໜາດນະ. ເຈົ້າ. ຜັກກາດແຕກກ່ອນເລີຍ. ຜັກກາດແຕກກ່ອນ ແຕກໄວເນາະ. ແມ່ນ ປູກໄວ້ເພື່ອວ່າຈະຮອດໜ້າໃກ້ຈະໄດ້ກິນປູກິນປາ ນ້ຳກໍຈະເລີ່ມຂອນແລ້ວເດ້. ເຈົ້າ ເຈົ້າ ແມ່ນ. ຈັກໜ້ອຍກໍຊ່ອນກຸ້ງຊ່ອນຫຍັງຂຶ້ນມາກ້ອຍເນາະ. ເຈົ້າ ແມ່ນແຫຼະ. ຫອມບົວແລ້ວເຮົາປູກຢູ່ພຸ້ນສວນໂຕນັ້ນ ຄັນມາຍ້າຍໄວ້ນຳກັນນີ້ດີເນາະ. ເຈົ້າ. ມັນຕິດແລ້ວຍ້າຍໄດ້ບໍ່? ມັນກໍເປັນຫຍັງ. ມັນບໍ່ຕາຍບໍ່? ມັນບໍ່ຕາຍດອກ ເນາະ. ແຕ່ວ່າຍ້າຍຍາມແລງໃດ ບໍ່? ພໍເນາະ ມັນນ້ຳມັນນັ້ນເນາະ. ຮະ? ພໍບໍ່? ພໍບໍ່? ມັນນ້ຳມັນອັນ ໃສ່ໂຕນີ້ໃຫ້ມັນລົງເດ້ນີ້. ຢ່າມັນເປື່ອຍ ໂຕນີ້ໃຫ້ມັນລົງແລ້ວ ເພາະວ່າມັນນັ້ນອອກ ແຕ່ເປັນຫຍັງ. ເອົາລົງຕ່ຳໆນີ້ ໃຫ້ມັນລົງແລ້ວ ເປັນຫຍັງມັນຄືນັ້ນອອກ ເນາະ. ມັນຄືນັ້ນອອກ ຈະເຂົ້າ 3-4 ມື້ແລ້ວຍັງບໍ່ອອກ. ເຮົາກໍແຊ່ນ້ຳຢູ່ເດ້. ໂອ້ ແຊ່ນ້ຳຄືນໜຶ່ງຍັງບໍ່ອອກ. ໂອ້ ຕູ້ມີຫົດຜັກຊອຍບ່າວໜອມ ພີ່ນ້ອງເອີຍ. ເຈົ້າ ປູກຜັກໄວ້. ເຈົ້າ ເພິ່ນເປັນຄົນທີ່ດຸໝັ່ນຂະຫຍັນ ຢູ່ໃສເພິ່ນກໍເຮັດ ເພິ່ນບໍ່ໄດ້ຢູ່ຊື່ໆເດ້ ເພິ່ນຫາ ຢູ່ສວນເພິ່ນກໍປາໂຕ ເດີ່ນເຮືອນເພິ່ນປານວັດ ພີ່ນ້ອງເອີຍ ແປນເອີເຕີດ ເພິ່ນເຮັດຄັກ. ພໍ ພໍ ຊິເອົາໃສ່ຫຍັງ? ຖອດອອກບົວ ຖອດອອກບົວ ຖອດອອກ ອັນນີ້ ຖອດອອກ. ເຮົາຊິດຶງກັບມາຫົດຕົ້ນໝາກພ້າວ. ນີ້ແຫຼະ ຕົ້ນມະນາວກໍຕິດສະປຣິງເກີແລ້ວແຫຼະພີ່ນ້ອງນີ້ ນີ້ ແຕ່ບໍ່ໄດ້ເປີດເດີພີ່ນ້ອງ ປະໄວ້ຫັ້ນແຫຼະ. ປ່ອຍໃສ່ຕົ້ນມະພ້າວພີ່ນ້ອງ ນີ້ເປັນມະພ້າວເຕ້ຍພີ່ນ້ອງ ຊື້ມາສອງຕົ້ນພີ່ນ້ອງເອີຍ ປູກຕື້ນແລ້ວກໍລົມພັດພີ່ນ້ອງ ປູກ ລົມພັດແລ້ວມັນໂຍກເຍກຢູ່ເລື້ອຍພີ່ນ້ອງ ເລີຍວ່າເອົາໄມ້ຄ້ຳໄວ້ພີ່ນ້ອງ. ນີ້ ຕົ້ນມະພ້າວນ້ຳຫອມພັນເຕ້ຍພີ່ນ້ອງ ແບບວ່າມັນ ຕົ້ນມັນ ໝາກມັນສີເຫຼືອງໆ ພີ່ນ້ອງ. ມັນຂຸ້ນ ມັນງາມຢູ່ແລ້ວ. ລົມພັດແຮງ. ນີ້ ອັນນີ້ຕົ້ນທີສອງພີ່ນ້ອງ ຕົ້ນນີ້ງາມແດ່ພີ່ນ້ອງນີ້ ປູກຄືໄດ້ 2 ປີແລ້ວນີ້ນະ. ອັນນີ້ໄດ ປີທີສອງແລ້ວນີ້. ບໍ່ຮູ້ ຄືບໍ່ໄດ້ເອົາຝຸ່ນໃສ່ບໍ່? ເອົາ ດຶງຊາຍຄືນ ດຶງຊາຍອອກມາເນາະເຈົ້າ. ຮະ? ເອົາອອກມາ ດຶງຊາຍເນາະ ດຶງຊາຍມາໃສ່ຕົ້ນໂຕນີ້ ໃສ່ຕົ້ນທີສອງນີ້ ດຶງມາເລີຍ ດຶງມາເລີຍ ດຶງມາໃສ່ຕົ້ນໂຕນີ້. ນີ້ແຫຼະ ຕູ້ມີເພິ່ນມາຊ່ວຍ ເຈົ້າ ຫົດຕົ້ນໄມ້ພີ່ນ້ອງເອີຍ. ເຈົ້າ ຫົດຕົ້ນໄມ້ແຫຼະ ນີ້ແຫຼະ ທີ່ນີ້ມັນລາມລົງ ມັນ ບໍ່ໄດ້ຕິດສະປຣິງເກີໃຫ້ແລ້ວໝົດແລ້ວເນາະ. ເປີດບາດດຽວແລ້ວຕົ້ນມະນາວຫັ້ນຕິດໝົດແລ້ວຫາ. ເຂົາບອກພ້າວນີ້ ເຂົາວ່າຫໍ່ເກືອມາໜີບໃສ່ຍອດມັນຄືຊິສະຫຼາຍ. ໄປເປັນໃດ? ໂອ້ ຍອດຂາວໂລດແລ້ວເຂົາວ່າ. ບໍ່? ເກືອເຮົາກິນນີ້ແຫຼ້ວ. ຫໍ່ໃສ່ມັນຕົ້ນກ້ວຍ ເຈົ້າວ່າມັນພົດ ມັນບໍ່ເປັນພະຍາດໄປຈັກເນາະ. ໜີບໃສ່ຍອດມັນພີ້ໃດ ແຕ່ບ່ອນນີ້ງາມ. ບໍ່ແມ່ນຊິເອົາໃຫຍ່ຊ່ຳສອງນິ້ວນີ້. ແມ່ນບໍ່? ເຂົາວ່າໝາກພ້າວນີ້ 5 ປີໄດ້ກິນໝາກ 3 ປີ ງາມ. ມັນຊິໄດ້ກິນຈັ່ງໃດນີ້ ຕົ້ນຍັງຮອດບໍ່ໄດ້ພົ້ນຈາກດິນເນາະ. ຍອດມັນກໍຂາວໂລດ ເຂົາວ່າມັນເປັນເນື້ອຝຸ່ນເດ້ ເນື້ອເຄັມ. ແມ່ນສະຫຼາຍ. ໝາກພ້າວນ້ຳຫອມພີ່ນ້ອງ. ເຈົ້າ. 2 ປີແລ້ວຍັງບໍ່ໃຫຍ່ພຸ້ນ. ຕົ້ນທີສອງພີ່ນ້ອງ ຕົ້ນທີສາມໄປປູກກ່ອນນະຫັ້ນກໍຍັງບໍ່ໝາກຫາ. ເນາະ. ຕອນນັ້ນກໍໜ້າຈະໝາກແລ້ວຫາ ຫຼືວ່າມັນເປັນຈັ່ງໃດພີ່ນ້ອງ. ພ້າວຫອມຄືດຽວແລ້ວຫວາ? ໝາກພ້າວຫອມຄືກັນຫາ. ໂອ້. ໝາກພ້າວເຕ້ຍຫາຍັງບໍ່ໝາກ. ຫາກໍຈັກປີກວ່າ 3 ປີ. ໂອ້ ຕົ້ນນັ້ນ 5-6 ປີແລ້ວຍັງບໍ່ໝາກຫັ້ນເດ້. ໂອ້ ຈັກວ່າຊິໝາກປີນີ້ບໍ່? ບໍ່ໝາກດອກ ເບິ່ງຊົງຕົ້ນມັນບໍ່ ມັນຄືມັນບໍ່ສົມບູນ. ມັນບໍ່ງາມ ມັນບໍ່ສົມບູນ. ແມ່ນ ໃສ່ຕົ້ນບັກຫຸ່ງພຸ້ນ ບັກຫຸ່ງອີກ ພໍລະ. ມັນບໍ່ສົມບູນປານໃດ ກໍມາເບິ່ງນີ້ຫວາ. ແມ່ນ ຕົ້ນບັກຫຸ່ງນີ້ມັນຊິໝາກບໍ່? ມັນກໍຕິດດອກ ຄືບໍ່ຕິດລູກຫວາ? ບັກຫຸ່ງພີ່ນ້ອງ ບັກຫຸ່ງຕິ່ງເດ້ນີ້ເດ້ ກໍເບິ່ງວ່າມັນເປັນພົວຢູ່. ມັນເປັນພົວບໍ່? ດອກມັນເປັນພົວບໍ່? ເປັນຈັ່ງໃດ? ສະບາຍຢູ່ວ່າຫົດສາຍຢາງນີ້? ສະບາຍ ສະບາຍ. ໄຄກວ່າຫາບເນາະ. ໂອ້ ໄຄກວ່າຫາບ. ໄຄກວ່າຫາບມາແຕ່ນ້ຳຊາງບາກໄກ່ເນາະ. ຫາບມາແລ້ວເຮົາເອົາມືຫົດອັນນັ້ນນະ. ອັນນີ້ຕໍ່ໃສ່ສາຍຢາງເລີຍເນາະ. ສະບາຍເນາະ. ເຮົາບໍ່ໄດ້ຫາບໄດ້ຄ້ອນເດ້. ກ ໄຄກວ່າຫາບເນາະ. ມັນບໍ່ໄດ້ໜັກເນາະ ດຶງຊາຍມາໂລດ. ຫາບຄູນມັນຄືເຮົາເຮັດນັ້ນຕາຍ. ໂອ້ ຄູນຕາຍໄດ໋ ຕົ້ນນີ້ມັນເນົ່າໄດ໋. ປູກໝາກຫຸ່ງນີ້ຄັນຄູນແລ້ວເນົ່າແລ້ວນະ ຮາກມັນ. ເພາະວ່າເປັນຫຍັງມັນຈຶ່ງເນົ່າ ເພາະວ່າຮາກເຂົາຕ້ອງການແສງແດດ. ເຈົ້າຕ້ອງເຂົ້າໃຈເດີ ປູກນີ້ ການປູກນີ້ ເຮົາບໍ່ຮູ້ວິທີປູກນີ້ ປູກຕົ້ນໄມ້ນີ້ມັນຕາຍໄດ໋. ຕາຍ. ແບບວ່າເຮົາປູກເລິກ ເຮົາປູກຕົ້ນຫຍັງກະຢ່າ ຄັນມັນເລິກໄປແລ້ວ ມັນຈະຕາຍ ເພາະວ່າ ມັນອົມດິນແຮງເດ້. ມັນຈະຕາຍແມ່ນຫຍັງ ມັນບໍ່ຮັບ ຮາກມັນ ມັນບໍ່ມີໂຕວ່າຮັບແສງແດດໄດ້ຫັ້ນເດ້. ເຈົ້າ ເຈົ້າ. ມັນມີຮາກໂຕລົງເລິກ ແລະ ຮາກໂຕລົງຕື້ນ. ມັນຮັບແສງແດດແລ້ວມັນກະ ກັບອີກໜຶ່ງກະເຮົາປູກ ຖ້າມີຕົ້ນໄມ້ບັງກະບໍ່ໃຫຍ່ໄດ໋ ມັນງຳໄດ໋. ມັນງຳ. ເຮົາປູກແບບໂລ່ງໆນະ ຕົ້ນໄມ້ເຂົາຈະໃຫຍ່ໄວ. ໄປບຸກ ດຶງໄປພຸ້ນອີກ. ອັນນີ້ເປັນບັກຫຸ່ງສີທອງເນາະ. ສີທອງ. ແຕ່ອັນນີ້ມັນງຳຕົ້ນມະມ່ວງພີ່ນ້ອງ ແຕ່ວ່າເຮົາກາໄວ້ນີ້ ມັນງຳຕົ້ນມະມ່ວງ ແລ້ວວ່າມັນຈະອຽງໄປທາງຕາເວັນອອກພີ່ນ້ອງ. ອັນນີ້ພັນ ສອງໜ່ວຍ. ອັນນີ້ພັນສີທອງເດີພີ່ນ້ອງ. ອັນນີ້ແມ່ນວ່າບໍ່ແມ່ນບັກຫຸ່ງສຸກເດີນີ້ເດີ ແຕ່ພັນເຂົາສີທອງພີ່ນ້ອງ. ເພາະວ່າ ເຈົ້າ ເຈົ້າ. ມັນໝາກຫຼາຍຢູ່ໃນນີ້ ເດັກນ້ອຍມາແລ້ວເຂົາເກັບ ເຂົາວ່າບັກຫຸ່ງສຸກ. ອັນນີ້ຫາ ໂອ້ ເຂົາບໍ່ຮູ້ ເຂົາບໍ່ເຂົ້າໃຈວ່າບັກຫຸ່ງນີ້ສຸກ ແທ້ຈິງບັກຫຸ່ງນີ້ຍັງອ່ອນຢູ່ເດີພີ່ນ້ອງ. ມັນແປກ ແຕ່ວ່າມັນໝາກແປກໆ ເຂົາວ່າບັກຫຸ່ງສຸກເດັກນ້ອຍ. ແປກໝູ່ແຫຼະ ແບບວ່າມັນສີທອງ. ໝາກມັນຄືບັກຫຸ່ງສຸກຫັ້ນນະ. ມັນຈະຄືບັກຫຸ່ງສຸກ. ເຂົາລະມາເກັບ ໄປເກັບໄປຜ່າ ມັນເປັນບັກຫຸ່ງຍັງອ່ອນຢູ່ ແຕ່ພັນມັນແບບນີ້ເນາະ. ເບິ່ງກ້ານເຂົາຫາ. ແມ່ນ. ກ້ານເຂົາກໍສີທອງພີ່ນ້ອງ. ເຈົ້າ ເຈົ້າ. ສີມ່ວງ ສີມ່ວງພີ່ນ້ອງ. ງາມພີ່ນ້ອງ ບັກຫຸ່ງນີ້ແບບປູກໄວ້ຄວາມງາມຄວາມສວຍເນາະ. ແຕ່ວ່າມັນຊິເປັນໄດ້ບໍ່ ເຮັດແນວໃດແຫຼະ. ເປັນຢູ່ໄດ໋ ເຮົາຜ່າກິນຢູ່. ເຮົາຜ່າກິນສຸກຢູ່ ກໍພໍກິນຢູ່ໄດ໋. ວ່າເຈົ້າມັນສຸກ ເຈົ້າເອົາແນວໃນມັນໄວ້ເຮົານີ້ຈັກຊິຫາ ເນາະ. ເຈົ້າກໍມັກປູກເນາະ. ມັກ ຄັນຂ້ອຍມີນ້ຳ ໂອ້ຍ ຈະປູກຂ້ອຍ. ປ້າ ອັນນີ້ບໍ່ຈັກກະຍານເຈົ້າມາພໍ່ໃຫຍ່. FC ຢາກເບິ່ງຈັກກະຍານໂຕມີນີ້ຫວາ. ຈັກກະຍານແມ່ຮັບໃຊ້ໄປໂຕຫັ້ນນີ້. ໂອ້ຍ ມັນຫາຕີນມັນຊອດແລ້ວຫັ້ນເດ້ ມັນທາງນີ້ມັນແດງແລ້ວຫັ້ນ. ໃສ ຊອດແລ້ວນີ້ ຫັ້ນມັນຊອດແລ້ວ. ຊິໄດ້ຊື້ຕີນມາໃນມືເຈົ້ານັ້ນ. ໂອ້ ມັນຊອດບໍ່ແຮງແລ້ວ. ໄດ້ຊື້ໃໝ່ແລ້ວນີ້. ອັນບ່ອນໃດບ່ອນໜຶ່ງນີ້ກໍຖືວ່າຕີດອອກເລີຍແຫຼະ. ມັນດົນແລ້ວເນາະ. ມັນດົນແລ້ວ. ໂອ້ ຄັນຢຽບແລ້ວຕະປູເຫຼັກໜາມນີ້ແລ້ວຫາແລ້ວນີ້. ຈັກຊິແມ່ນເທົ່າໃດ ອັນຕີນກາບນອກມັນ. ຈັ່ງວ່າເລີຍເດີ. ເຮົາຕ້ອງເອົາໂຕນີ້ໄປປ່ຽນໄດ໋ ຢ້ານມັນບໍ່ຖືກໄດ໋ນີ້ໄດ໋. ບໍ່ໄດ້. ຕ້ອງເອົາໂຕນີ້ໃຫ້ເຂົາເບິ່ງ ມັນຢ້ານບໍ່ຖືກ ມັນຄົນລະລຸ້ນ ຄົນລະລຸ້ນໄດ໋ລົດນີ້ໄດ໋. ຄັນວ່າເຈົ້າຮູ້ຈັກເບີມັນກໍໄຄຢູ່ ເບີມັນຂ້າງໆມັນ. ໂອ້ ມັນມີເບີບໍ່? ມັນກໍມີແຫຼະ ເບີວ່າມັນ ເຂົາກໍຂຽນໄວ້ຢູ່. 47 ລຸ້ນນີ້ມັນ 47/507. ຄັນວ່າຕິດລົດຖີບ ໂອ້ໂຫ ມັນ ລົດຈັກກະຍານມັນກໍບໍ່ໄດ້ ບໍ່ ມີຫຼາຍຢ່າງ. ໃຊ້ໄດ້ຈັກປີແລ້ວລົດຈັກກະຍານຄັນນີ້? ອັນນີ້ນະ ໂອ້ຍ ຮະ 10 ປີ 20 ປີແລ້ວໄດ໋. ອໍ ຕັ້ງແຕ່ເປັນບ່າວພຸ້ນບໍ່ຈັກ. ຢາກວ່າຢູ່ແຫຼະ. ມາດຶງມາພີ້ ໄປພຸ້ນ ໄປທາງພຸ້ນ ເຫັນບໍ່? ດຶງໄປທາງພຸ້ນ ໄປໃສ່ຕົ້ນມະກູດອີກ. ໄປທາງພຸ້ນ ດຶງໄປເລີຍ ຢ່າມັນ ບໍ່ໃຊ່ ມັນບໍ່ເປັນຫຍັງ ໂຕນີ້ບໍ່ຕາຍ ມັນໃຫຍ່ແຫຼະ. ໃສ່ຕົ້ນໝາກຂີ້ຫູດນີ້ ເຮົາຈະໄດ້ເກັບໃບມັນເດ້. ໃສ່ຕ່ຳໆກໍໄດ້. ອັນນີ້ຕົ້ນໝາກຂີ້ຫູດ ໝາກກູດເນາະ ພາສາໄທເຂົາເອີ້ນວ່າໝາກກຮູດ. ອັນນີ້ແບບວ່າເຮົາຕົ້ມຍຳແກງສົ້ມຫຍັງເນາະ ເຮົາຈະເອົາໃບນີ້ໃສ່ເນາະ. ແມ່ນ. ເຮັດຢູ່ເຮັດກິນຕ້ອງຂາດບໍ່ໄດ້ເດີໃບນີ້ ເພາະວ່າມັນຈະຫອມ ເຮັດຢູ່ເຮັດກິນເຮົາໃສ່ໄດ້ ຕົ້ມປູຕົ້ມປາ. ອັນນີ້ກໍຕົດ ຫົດຕົ້ນ ພໍແລ້ວ ພໍແລ້ວ. ອັນນີ້ກໍຕົດ ຫົດຕົ້ນໝາກນາວຕໍ່ ພີ່ນ້ອງ ຕູ້ມີວ່າຕົດ. ເຈົ້າ ເຈົ້າ ເຈົ້າ. ອ່ະ ໄປດຶງໄປຕົ້ນນັ້ນອີກໄປ. ໃສ່ຕົ້ນນ້ອຍຢູ່ກ່ອນ ເປັນຫຍັງ? ອ່ະ ໄປທາງພຸ້ນ ກັບໄປບ່ອນເປັນແປ້ນນັ້ນ ພາຫຍັງ ພຸ້ນ ອອກໄປພຸ້ນ. ໂອ້ຍ ຈະກໍຢຽບໄປຫຍັງອີກ. ມັນກໍໄດ້ແຫຼະ. ຫົດໄວ້ເດ້. ອັນນີ້ກໍມັນ ຕົວນີ້ເຮົາຈະຕັດຖິ້ມ ເພາະວ່າມັນເກີດດ້ວງ. ອັນນີ້ ມັນເກີດໜອນເຈາະ ຫຼືວ່າເຮົາຕັດຖິ້ມໃຫ້ມັນແຕກໃໝ່ ເພາະວ່າມັນເກີດໜອນເຈາະ. ຊັ້ນ ໂອ້ຍ ສອງຕົ້ນນີ້ເຮົາໄປສົ່ງຕະຫຼາດ ສາມຕົ້ນນີ້. ເຫັນບໍ່ນີ້ ນີ້ ບົ້ງອັນນີ້. ບົ້ງອັນນີ້ນະ ມັນກິນນີ້ ກິນໃບເດ້. ເຮົາຕ້ອງຊື້ຢາສີດມັນເນາະ. ບົ້ງອັນນີ້ຫ້ຳໃບມັນແລ້ວແຫຼະ. ແມ່ນໆ. ບົ້ງອັນນີ້ໄດ ໋ ບົ້ງຫ້ຳໃບ ມັນເກີດບົ້ງກິນໃບ ມັນເລີຍເກີດດ້ວງເຈາະ ມັນຕາຍເນາະ. ດ້ວງແບບດ້ວງກ້ວຍແລ້ວ ອັນນີ້ນະ ມັນກິນໃບມັນ. ອ່ະ ຕົ້ນນັ້ນນີ້ ຕົ້ນນີ້ ຕົ້ນນີ້ແຫຼະນີ້ ໃຫຍ່ແນ່ຕົ້ນນີ້. ຕົ້ນນີ້ໃຫຍ່ແນ່. ມັນໄຄແນ່ຕົ້ນນີ້. ຕົ້ນນັ້ນມັນກໍເກີດບົ້ງຄືກັນເນາະ. ແປກວ່າຕົ້ນມະນາວກໍເກີດບົ້ງເດີພີ່ນ້ອງເດີ. ມັນຫ້ຳໄປ. ມັນແຕກງາມເດ້ຕົ້ນໂຕນີ້. ເອີ ຂ້າຫົດນີ້ກໍບອກວ່າມັນແຕກຂຶ້ນນະຮະ. ງາມເດ້ ມັນແຕກຢູ່ນີ້. ນີ້ ຄັນຍາມຝົນ ເອີ ເຮົາບໍ່ຢາກຫົດດອກ. ແມ່ນ ກິ່ງມັນງາມເລີຍ. ນີ້ຄັນຊິຕອນນີ້ ພວກນີ້ລະຕອນໄດ້ເດ້ນີ້. ຮະ? ຈົນວ່າມັນໃຫຍ່ນະ ຕອນເອົາກິ່ງມັນນີ້. ເອີ ມັນຖີ່ໂພດເດ ຊິຕອນອອກ. ແມ່ນ ອັນນີ້ນະພໍ່ພັນພີ່ນ້ອງ ມະນາວ. ອັນນີ້ມະນາວເປັນມະນາວໂບລານນັ້ນນີ້ນະ. ຂ້ອຍຢາກເບິ່ງ ເຫັນບໍ່? ຮະ? ໝາກນາວນ້ອຍເຮົາຕະກີ້ຫັ້ນນີ້. ເອີ ໝາກນາວນ້ອຍຫັ້ນແຫຼະ. ໝາກນາວນ້ອຍນີ້ໃສ່ສົ້ມ ໃສ່ສົ້ມຕຳ ໃສ່ຫຍັງແຊບເດ້. ມັນ ໝາກນາວນີ້ຄືເຮືອນພອນໜ່ວຍໃຫຍ່ເດ້ນັ້ນ. ບໍ່ຢາກແຊບເດ້. ໝາກນາວມັນເປັນໝາກນາວພັນນັ້ນນະ. ເອີ ໝາກນາວພັນແລ້ວ. ອັນນີ້ເຮົາໃສ່ສົ້ມຕຳໃສ່ແຈ່ວມັນຫອມເດ້. ຍັງມີຢູ່ຫຼາຍໝາກມັນເຮືອນລາວນະ. ແມ່ນ ມີ ມັນໝາກຫຼາຍ ເດ້ ມີແຕ່ໜ່ວຍໃຫຍ່. ໂອ້ຍ ໂອ້ຍ ໂອ້ຍ. ທີ່ເຂົາວ່າຊິຂໍເອົານຳລາວ ພາປ່າ ພາໄປພາມາເລີຍ. ຈົນມັນສຸກໃນຕົ້ນນະເນາະ. ເອີ ເອົາມາໃສ່ແຈ່ວ ທີ່ໃສ່ແຕ່ພີ້ໃຫ້ມັນຊຸ່ມ ບໍ່ຕ້ອງຫົດນະ ໃຫ້ມັນຊຸ່ມນະ. ເອີ ດຽວຊິເອົາຝຸ່ນໃສ່. ຮາກມັນໄປທົ່ວທີບແລ້ວ ມັນໃຫຍ່ຊ່ຳນີ້ນະ. ແມ່ນ ແມ່ນ ແມ່ນ. ເຈົ້າກົ້ນມັນກໍບໍ່ ກົ້ນກໍ ບໍ່ໄດ້ກົ້ນແລ້ວ ເຮົາວ່າຊິສຽບຍອດອັນນີ້ນະ. ກົ້ນມັນກໍຕາຍແລ້ວ ມັນໃຫຍ່ນັ້ນນີ້ ກົ້ນມັນກໍ ເອີ ລາງເທື່ອຍ້າຍຖຽງມາພີ້ພໍດີໂລດ ມັນກໍໄກເຕີບ. ຕົ້ນມະຮົງມັນຊິຢູ່ຈັກປີນີ້ ບໍ່ໄດ້ດົນເດ້ເນາະ. ໂອ້ຍ 2-3 ປີມັນກໍຕາຍແລ້ວນີ້. ກຸບຫຸ່ງ. ແມ່ນ ໆ ຄືວ່າມັນສຸດຍອດມັນກໍຕາຍແລ້ວ ມັນຊິມີວຽກໄປຫຍັງ. ດຽວເຮົາຈະສຽບເອົາມະມ່ວງ ມະມ່ວງຂຽວສະເຫວີຍມາສຽບເຮັດສອງກິ່ງນີ້. ເຮົາຕັດໄວ້ໃຫ້ມັນນີ້ ດຽວເຮົາຈະມາສຽບໃຫ້ເຈົ້າເບິ່ງເດີ. ເຮົາຊິເຮັດນີ້ ອັນນີ້ເປັນມະມ່ວງຊໍນະນີ້ນະ. ເອີ ເຮົາຈະຕັດຖິ້ມ ເຮົາຈະປ່ຽນສາຍພັນເປັນມະມ່ວງຂຽວສະເຫວີຍ ເປັນມະມ່ວງມັນຫັ້ນເດ້. ເອີ ເຮົາຈະກິນດິບມະມ່ວງນີ້ກິນແຊບ. ດຽວຂ້ອຍຊິເຮັດໃຫ້ເຈົ້າເບິ່ງນີ້. ຊິໄດ້ເຮັດມື້ນີ້ກໍບໍ່ຈັກວ່າ ແມ່ນວ່າໜຶ່ງມ່ວງຊໍເນາະ. ແມ່ນ ມັນເປັນມ່ວງຊໍ ມ່ວງກິນສົ້ມຫັ້ນເດ້. ເຮົາຈະປ່ຽນສາຍພັນເປັນມະມ່ວງມັນ ມະມ່ວງຂຽວສະເຫວີຍຫາ ກິນແຊບ. ເຮົາຈະປ່ຽນສາຍພັນ ເຫັນບໍ່ ເຮົາເຮັດສາມສີ່ຕົ້ນພຸ້ນ ມີແຕ່ເຮົາເຮັດໄປຊີ້ແຫຼະ. ຄັກ ໂຕມີເພິ່ນມາຫົດຜັກສວນບ່າວໜອມ ພີ່ນ້ອງ. ເພິ່ນເປັນຄົນທີ່ດຸໝັ່ນຂະຫຍັນ ແຕ່ວ່າເພິ່ນວ່າ ສີດໃສ່ ສີດໃສ່ ຕອນນັ້ນມັນບີບສາຍມັນໄປ ບີບເຂົ້າອີກ ມັນບໍ່ ມັນດົງເນາະ. ເອີ ມັນດົງ ມັນບໍ່ຍັງຮອດສາຍບໍ່ເຖິງ. ເອີ ນີ້ແຫຼະ ອັນນີ້ກໍຕົ້ນໝາກກີຫູດ ໝາກກຮູດຄືກັນນະ ອັນນີ້ກຳລັງແຕກຄືກັນ. ນີ້ ເຮົາປູກປີແລ້ວນີ້ເດ້ ເຮົາປີໜຶ່ງນີ້ ຕອນກິ່ງນີ້ ຕອນເອງ ເຮັດເອງ ປູກເອງນະນີ້ ຕອນເອງນະນີ້. ແມ່ນ ເຮົາມາຕອນເອົານຳຢູ່ບ້ານ ນຳຄົນຮູ້ຈັກກັນ ແລ້ວມາຂໍເຂົາສອງກິ່ງມາປູກນີ້ແຫຼະ ເພາະວ່າບັດນັ້ນມັນເປັນຕົ້ນໃຫຍ່ ເຮົາກໍມາຂະຫຍາຍເອົາບັດນີ້. ນີ້ມັນຕອນຂໍຕອນແນວ ມັນກໍຈະງາມ. ແມ່ນ ດຽວນີ້ຖ້າມັນໃຫຍ່ນະ ເຮົາຊິກ່ອນຕອນໃຫ້ຢູ່ນີ້ນະ ຕອນເອົາຢູ່ນີ້ນະ ກິ່ງມັນຫຼາຍຢູ່ນີ້. ມື້ນີ້ກໍຈົບຄລິບສ່ຳນີ້ພີ່ນ້ອງ. ໂຕມີມາຫົດຜັກສວນບ່າວໜອມພີ່ນ້ອງ. ລາວເປັນຄົນທີ່ດຸໝັ່ນຂະຫຍັນ ຢູ່ໃສລາວກໍເຮັດພີ່ນ້ອງ ບໍ່ແມ່ນວ່າຊິໃຊ່ລາວເດີ ເພາະວ່າລາວຈະເຮັດແຕ່ເຊົ້າ. ເພິ່ນບ່າວໜອມວ່າຈະພາຊ່ວຍກ່ອນຈະຫົດ ເພິ່ນຊິຫົດຜັກພີ່ນ້ອງ. ເພິ່ນວ່າຫົດສະບາຍພີ່ນ້ອງ ບໍ່ໄດ້ຫາບບໍ່ໄດ້ແບກ ເພິ່ນວ່າເປີດສາຍຢາງຫົດເລີຍພີ່ນ້ອງ ເພາະວ່າ ໂອ້ໂຫ ສຸດຍອດໂຕມີພີ່ນ້ອງ. ເອົາ ບາຍບາຍເດີ ບາຍບາຍ. ບາຍບາຍ. ເພິ່ນຫົດຜັກພີ່ນ້ອງ.